ສະບາຍດີຕອນແລງທຸກຄົນເອີຍ. ຕອນນີ້ກໍເວລາ 5 ໂມງ ແດດສ່ອງເລີຍ. ເອົາມາປົກຕົ້ນໄຮ່ຜູ້ດຽວມື້ນີ້ ໄດ້ຢູ່ປະມານໜຶ່ງ ສອງ ສາມ ສາມແຕ້ມເລີຍ. ນີ້ເດ້ທຸກຄົນ ໜຶ່ງ ສອງ ສາມ ເຕັມປະລັດເລີຍ. ໄດ້ແລ້ວ ນີ້ຕົ້ນໄຮ່ ຕົ້ນນີ້ ຕົ້ນໄຮ່ ຕົ້ນໄຮ່ນີ້ ນີ້ ຕາເວັນຊິລັບພູແລ້ວທຸກຄົນເອີຍ. ລອງເບິ່ງ ຊ່ຳຕາເວັນລັບ ສີມົວໆ ຈັກໜ້ອຍຈັ່ງຊິລົງ. ນີ້ຜົນງານຂັບສອດເພິ່ນເດີ ສາມແຕ້ມ ສີ່ແຕ້ມຄືເກົ່າ ໄດ້ເທື່ອລະສີ່ ຫາງພົວໜຶ່ງ ໂດກໜຶ່ງ ເປົ້າໜຶ່ງ ສີ່ແຕ້ມ ວານນີ້ກໍສີ່ແຕ້ມ. ໂອ້ ພານເປົ່າເພິ່ນກໍໝານເວົ້າເພິ່ນເດີ ພານເປົ່ານີ້ ອາຍໆເພິ່ນພຸ້ນ. ໂອ້ ຫາງພົວນີ້ ຫາງພົວນ້ອຍ ຫາງພົວໃຫຍ່ບໍ່ເຂົ້າ. ຢູ່ຄົນລະບ່ອນ ກໍມັນ ຄັນບໍ່ ຄັນຢູ່ ບໍ່ຢູ່ຄົນລະບ່ອນກໍແບ່ງຍິງຄືກັນ. ຄັນຂ້ອຍລົງມາຢູ່ນຳເພິ່ນກໍແບ່ງຍິງຄືກັນ. ຂ້ອຍຍິງຊິວຊື່ໆ ຂ້ອຍຍິງຊິວ ຊິວພັນຊິວທາງຍາວ ແພ້ເບິດ. ແມ່ນເຊີຍ ປິ່ນໜ້າໃສ່ໄດ້ເບິດ ຂ້ອຍຍິງທາງໜ້າເບິດ ເຂົ້າຕົ້ນໄມ້. ຖ່າຍເອົາຊ້ຳ ຈີ້ເຂົ້າຄັກໂລດ. ເຂົ້າຫູ ຕົວໜຶ່ງຫັ້ນ ແບບວ່າຖືພາ ນາງເຈົ້າ ຕົວກະທ້ອນ ຄິດວ່າ ນີ້ ຂາວຈັ້ວເລີຍລະ. ເອົາ ໃຜຍິງ ເອົາ ຮະ ໃຜຍິງ ຕອນນັ້ນບໍ່ເຈົ້າຮູ້. ນົກເຄາະບ່ວງຕາແມວ. ກຸ້ງຫ້ານະນີ້ ເອົາສາມ ສາມນະ ໃສ່ ໂອ້ ຂີບປາຄໍນີ້ບໍ່ດີເດີ ໃສ່ມັນຖິ້ມເດີ. ເອີ ມັນບໍ່ເປັນກິນເດ້ ບໍ່ເປັນກິນ. ເອົາແຕ່ໃສ່ ເອົາແຕ່ໂພນ ໃສ່ມັນກະຖິ້ມເດີ ຖິ້ມແລ້ວໃສ່ມັນ ບໍ່ ມັນຜິດກຳເດ້. ເອົາແຕ່ໂພນຮ້ອນຫັ້ນໄວ້ ແນວນັ້ນ ຕົ້ມໃສ່ ໂອ້ ໂພນຮ້ອນນີ້ເອົາໄວ້ໂດນເນາະ ເອົາໄວ້ເບິດພວກເນາະ. ແລ້ວເພິ່ນເຄີຍໄດ້ເລີຍ ໃຫ້ມາກອງມາຕົ້ມກິນ ບໍ່ໄຫວດອກ ບໍ່ໄຫວດອກ ເມົານີ້ເນາະ. ໂອ້ ໄປກິນ ເມົາເບຍເມົາເຫຼົ້າໃຜຕິ. ເອີ ກະທາດໄປໃສ່ກ່ອນ ໃສ່ຫຍັງ ມົດແດງນີ້ແຫຼະ ເບິ່ງມົດແດງ ພໍແລ້ວຕະບ້ານີ້ ນ້ຳເຮົາເດ້ ນີ້ໆ.